ເປີດກອງປະຊຸມສະຫຼຸບຕີລາຄາຄືນວຽກງານປ້ອງກັນຄວາມສະຫງົບຮອບດ້ານຂອງກອງບັນຊາການ ປກສ ແຂວງຈຳປາສັກ ໃນໄລຍະມິຖຸນາ 2026. ກອງປະຊຸມໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພົນຈັດຕະວາ ບຸນອຽງ ພັນວົງສາ ຫົວໜ້າກອງບັນຊາການ ປກສ ແຂວງຈຳປາສັກ, ມີຫົວໜ້າ, ຮອງຫົວໜ້າຫ້ອງອ້ອມຂ້າງກອງບັນຊາການ ປກສ ແຂວງ, ກົມກອງທຽບເທົ່າ, ບັນດາກອງເມືອງ ປກສ ນະຄອນ ແລະ ມີພະນັກງານວິຊາສະເພາະເຂົ້າຮ່ວມ. ກອງປະຊຸມແມ່ນໄດ້ສະຫຼຸບຕີລາຄາຄືນວຽກງານປ້ອງກັນຄວາມສະຫງົບຮອບດ້ານ ໃນການເຄື່ອນໄຫວແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເຊິ່ງໄດ້ຍົກໃຫ້ເຫັນບັນຫາພົ້ນເດັ່ນທີ່ເກີດຂຶ້ນຢູ່ໃນສັງຄົມ, ໂດຍສະເພາະບັນຫາການລັກຊັບພົນລະເມືອງ, ບັນຫາຢາເສບຕິດ, ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ ແລະ ບັນຫາອື່ນໆ. ໃນໄລຍະ 1 ເດືອນຜ່ານມາ ມີຄະດີເກີດຂຶ້ນທັງໝົດ 13 ລາຍ, ໃນນັ້ນການລັກຊັບເຈັດລາຍ, ການທຳລາຍຊັບສອງລາຍ, ການປຸ້ນຊັບໜຶ່ງລາຍ, ການຄອບຄອງອາວຸດເສິກບໍ່ຖືກຕ້ອງໜຶ່ງລາຍ, ການຄາດຕະກຳໜຶ່ງລາຍ, ການທຳຮ້າຍຮ່າງກາຍສອງລາຍ, ສົມທຽບໃສ່ເດືອນກ່ອນເພີ່ມຂຶ້ນໜຶ່ງລາຍ. ມ້າງໄດ້ 11 ລາຍ, 13 ຄົນ, ຍິງໜຶ່ງຄົນ. ໃນນັ້ນການລັກຊັບຫົກລາຍ, ເຈັດຄົນ, ຍິງໜຶ່ງຄົນ, ການທຳຮ້າຍຮ່າງກາຍສອງລາຍ, ສອງຄົນ, ການຍັກຍອກຊັບໜຶ່ງລາຍ, ໜຶ່ງຄົນ, ການຄອບຄອງອາວຸດເສິກບໍ່ຖືກຕ້ອງໜຶ່ງລາຍ, ສອງຄົນ, ການຄາດຕະກຳໜຶ່ງລາຍ, ໜຶ່ງຄົນ, ເກັບກູ້ເຄື່ອງຂອງກາງໄດ້ ຢາງພາລາກ້າມຈຳນວນ 65 ກິໂລ, ຢາບ້າຈຳນວນສອງເມັດ, ສາຍໄຟຟ້າທອງແດງຈຳນວນເຈັດກະສອບ, ຄີມຕັດໜຶ່ງອັນ, ເຊືອກຂຶ້ນເສົາໄຟຟ້າໜຶ່ງເສັ້ນ, ປືນແກັບຈຳນວນໜຶ່ງກະບອກ, ປືນ AK ຈຳນວນໜຶ່ງກະບອກ, ປືນ M16 ຈຳນວນໜຶ່ງກະບອກ, ແມັກປືນ AK, ປືນ M16 ຈຳນວນສີ່ແມັກ ພ້ອມລູກປືນ M16 11 ລູກ, ປືນຫັນລີຈຳນວນໜຶ່ງກະບອກ ພ້ອມດ້ວຍລູກປືນ 50 ລູກ, ໂທລະສັບສອງເຄື່ອງ, ລົດຈັກໜຶ່ງຄັນ, ປືນ AK ຈຳນວນໜຶ່ງກະບອກ, ປືນຍາວບໍ່ຮູ້ຊະນິດໜຶ່ງກະບອກ. ມີຄະດີເສດຖະກິດເກີດຂຶ້ນ 18 ລາຍ, ຜູ້ຖືກຫາ 18 ຄົນ, ຍິງເກົ້າຄົນ. ສົມທຽບໃສ່ເດືອນກ່ອນເພີ່ມຂຶ້ນ 10 ລາຍ, ການສໍ້ໂກງຊັບ 16 ລາຍ, ຜູ້ຖືກຫາ 16 ຄົນ, ຍິງແປດຄົນ, ການຍັກຍອກຊັບສອງລາຍ, ຜູ້ຖືກຫາສອງຄົນ, ຍິງໜຶ່ງຄົນ, ລວມຜົນເສຍຫາຍເງິນກີບຈຳນວນ 2,437,821,000 ກີບ, ເງິນບາດຈຳນວນ 2,090,150 ບາດ, ເງິນໂດລາຈຳນວນ 40,000 ໂດລາ ແລະ ລົດໃຫຍ່ຈຳນວນໜຶ່ງຄັນ. ສາມາດມ້າງຄະດີໄດ້ທັງໝົດ 18 ລາຍ, ຜູ້ຖືກຫາ 18 ຄົນ, ຍິງເກົ້າຄົນ. ໃນນັ້ນສົ່ງໄອຍະການສອງລາຍ, ຊັດມ້ຽນສາມລາຍ, ໂຈະການດຳເນີນສອງລາຍ, ສົ່ງຕ່າງແຂວງ 11 ລາຍ. ສາມາດມ້າງຄະດີຢາເສບຕິດໄດ້ໃນເດືອນທັງໝົດ 88 ລາຍ, 129 ຄົນ, ຍິງ 16 ຄົນ. ສົມທຽບໃສ່ເດືອນກ່ອນມ້າງໄດ້ເພີ່ມຂຶ້ນ 29 ລາຍ. ຄົນເສຍຊີວິດເພີ່ມຂຶ້ນສອງຄົນ. ລວມເຄື່ອງຂອງກາງ ແລະ ຂອງຕິດຕົວທັງໝົດ, ຢາບ້າ 26,348 ເມັດ, ຢາເຄເກົ້າຖົງນ້ອຍບໍ່ໄດ້ຕິດສັ່ງ, ຢາສູບໄຟຟ້າຫ້າຫຼອດ, ໂທລະສັບ 100 ໜ່ວຍ, ລົດໃຫຍ່ແປດຄັນ, ລົດຈັກ 32 ຄັນ, ເງິນກີບ 31,365,000 ກີບ, ເງິນບາດ 3,800 ບາດ, ເງິນຢວນ 200 ຢວນ, ວັດຖຸຄ້າຍຄືຄຳ, ແຫວນສອງວົງ, ສາຍແຂນສາມເສັ້ນ. ມີຄະດີອຸບັດຕິເຫດເກີດຂຶ້ນທັງໝົດ 47 ລາຍ, ສົມທຽບໃສ່ເດືອນກ່ອນເພີ່ມຂຶ້ນ 17 ລາຍ, ຄົນໄດ້ຮັບບາດເຈັບເດັກນ້ອຍ 25 ຄົນ, ຍິງ 12 ຄົນ, ເຈັບສົມຄວນ 35 ຄົນ, ຍິງ 19 ຄົນ, ເຈັບສາຫັດ 12 ຄົນ, ຍິງສອງຄົນ, ເສຍຊີວິດສູນຄົນ, ຍິງໜຶ່ງຄົນ, ພາຫະນະເປ່ເພເດັກນ້ອຍ 35 ຄັນ, ເພສົມຄວນ 44 ຄັນ. ສາເຫດທີ່ພາໃຫ້ເກີດອຸບັດຕິເຫດ: ດື່ມສິ່ງມຶນເມົາສອງລາຍ, ໃຊ້ຄວາມໄວເຈັດລາຍ, ປ່ຽນທິດທາງແປດລາຍ, ບໍ່ປ່ອຍສິດສີ່ລາຍ, ແຊງບໍ່ຮັບປະກັນສອງລາຍ. ຍັງເກັບກຳຂໍ້ມູນ 24 ລາຍ, ລວມມູນຄ່າເສຍຫາຍທັງໝົດ 984 ລ້ານກີບ. ມີອັກຄີໄພເກີດຂຶ້ນສາມຄັ້ງ, ສາມລາຍ, ເຮືອນໄມ້ຖືກໄຟໄໝ້ສອງຫຼັງ, ສອງລາຍ, ສາງເກັບເຄື່ອງໜຶ່ງຫຼັງ, ໜຶ່ງລາຍ, ລວມມູນຄ່າຜົນເສຍຫາຍທັງໝົດ 268 ລ້ານກີບ. ມີຄະດີຄ້າມະນຸດເກີດຂຶ້ນທັງໝົດສາມລາຍ, ໃນນັ້ນການທຳຊຳເລົາເດັກໜຶ່ງລາຍ, ການຂົ່ມຂືນທຳຊຳເລົາ ແລະ ເສບຢາເສບຕິດຢາບ້າໜຶ່ງລາຍ, ການຄ້າມະນຸດໜຶ່ງລາຍ, ການຂົ່ມຂືນທຳຊຳເລົາ ແລະ ເສບຢາເສບຕິດຢາບ້າໜຶ່ງລາຍ, ໜຶ່ງຄົນ, ຜູ້ຖືກເສຍຫາຍໜຶ່ງຄົນ, ຍິງໜຶ່ງຄົນ. ພ້ອມນີ້ຍັງເຮັດວຽກງານວິຊາສະເພາະສຳເລັດອີກຫຼາຍດ້ານ. ໃນກອງປະຊຸມຍັງໄດ້ຄົ້ນຄວ້າປຶກສາຫາລືປະກອບຄຳຄິດຄຳເຫັນ ພ້ອມທັງຍົກໃຫ້ເຫັນບັນຫາຂໍ້ຄົງຄ້າງທີ່ຕ້ອງສຸມໃສ່ແກ້ໄຂ ໂດຍສະເພາະບັນຫາການລັກຊັບພົນລະເມືອງ, ບັນຫາຢາເສບຕິດ, ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ, ເຊິ່ງຄະນະພັກຄະນະບັນຊາແຕ່ລະຂັ້ນຕ້ອງໄດ້ພ້ອມກັນສຸມໃສ່ແກ້ໄຂຢ່າງທັນການ, ຮັບປະກັນເຮັດໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂໃຫ້ມີຜົນສຳເລັດ. ຈາກນັ້ນ ທ່ານປະທານຍັງໄດ້ໃຫ້ກຽດໂອ້ລົມ ແລະ ມີທິດຊີ້ນຳຕໍ່ກອງປະຊຸມ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນຕ້ອງໄດ້ເອົາໃຈໃສ່ສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກນາຍ ແລະ ພົນຕຳຫຼວດທີ່ຂຶ້ນກັບຄວາມຮັບຜິດຊອບຂອງຕົນໃຫ້ເປັນປົກກະຕິ, ສືບຕໍ່ເອົາໃຈໃສ່ນຳພາກຳລັງເຮັດວຽກງານວິຊາສະເພາະຢ່າງແຂງແຮງ, ໂດຍສະເພາະການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ ເຊັ່ນ ບັນຫາຊິງຊັບ, ການລັກຊັບ, ບັນຫາຢາເສບຕິດ ແລະ ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ, ແນໃສ່ເຮັດໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງເທື່ອລະກ້າວ.